ປົກກະຕິແຕ່ເກົ່າໄປຢູ່ນຳຜົວບ້ານໃດ? ບ້ານຫ້ວຍພົງ. ບ້ານຫ້ວຍພົງ. ເຂົາບອກວ່າເຊົາຊະ ຕິດຢາຫາກະເຂົາບໍ່ເຊົາ ເຂົາເລີຍມາສົ່ງ. ໃຜມາເຮັດກະຕູບໃຫ້ເຊົາຢູ່ນີ້? ນ້າສາວ. ນ້າສາວເຮັດໃຫ້. ໂດຍ ນ້າສາວກໍສ່ຳພໍ່ແມ່. ນ້າສາວກໍສ່ຳພໍ່ແມ່. ລູກເຈົ້າ ຊື່ມິນຕາ. ນ້ອງມິນຕາ ເມື່ອຍເນາະ. ຜົວເຈົ້າຄືວ່າເອົາມາສົ່ງ ເພິ່ນມີຜູ້ແສບຜູ້ສາວບໍ່ ຫຼືຈັ່ງໃດ? ມີ ເຂົາຕິດຢາ. ມີຫຍັງ ຕິດຢາ ມາຝາກມາຕ້ອນຊັ້ນພີ່ນ້ອງເນາະ ເຂົ້າມາກະທັນຫັນ. ເອົາ ອ້າຍຊ່ອຍເຈົ້າເດີ. ໂດຍ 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 ໂດຍ. ອ່ະ ພີ່ນ້ອງເນາະ ເປີດຄລິບເປີດພາບມາຕອນສວຍໆຈັກໜ່ອຍເນາະ ລິມທາງເລກ 9 ເນາະ ເມືອງເຊໂປນ ແຂວງສະຫວັນນະເຂດ ອີກຄືເກົ່າພີ່ນ້ອງເນາະ. ເຮົາຂະຫຍັບຂະເຍື່ອນເຄື່ອນພົນຂຶ້ນມາອີກໜ້ອຍໜຶ່ງພີ່ນ້ອງເນາະ. ພໍດີມື້ວານນີ້ເນາະ ທາງລຸງເພິ່ນໄປພົບພໍ້ສາວແມ່ຮ້າງຖືກຜົວໄລ່ອອກຈາກບ້ານພີ່ນ້ອງເນາະ ຍ່າງຕາກແດດພ້ອມລູກນ້ອຍ ອີກ 3 ເດືອນບໍ່ ເພິ່ນວ່າເນາະ ມາ. ມື້ນີ້ທາງລຸງເພິ່ນກໍເລີຍຊິພາທາງບ່າວເຜິ້ງເຄີຍຫຼ້າເຂົ້າມາເບິ່ງຕື່ມອີກພີ່ນ້ອງເນາະ ເຜື່ອວ່າມີຜູ້ຫຼັກຜູ້ໃຫຍ່ທັງຫຼາຍຊ່ອງທາງຢາກຊົດຢາກຊ່ວຍນ້ອງເພິ່ນເນາະ. ເອົາ ມາພ້ອມກັບເຂົ້າຊີຣີແລັກເນາະ ເອົາ ມາຊ່ອຍເຫຼືອເບື້ອງຕົ້ນ. ສະບາຍດີທາງລຸງເພິ່ນພີ່ນ້ອງເນາະ. ສະບາຍດີເດີເນາະ. ເປັນຈັ່ງໃດຄືຈະວ່າມາຈອດມາເຊົາຢູ່ບ່ອນນີ້? ຫ້ວຍ ຝົນຕົກກໍໄດ້ລຸງ. ຝົນກໍມາພໍດີພໍດີພີ່ນ້ອງ. ໂດຍ ແລະບັນຍາກາດແບບນີ້ ຝົນຕົກຝົນລິນແບບນີ້ພີ່ນ້ອງເອີຍ ທາງບ່າວຈັນກໍຄິດເຫັນທາງນ້ອງຄົນໜຶ່ງມື້ວານນີ້ເນາະ ເພິ່ນອຸ້ມລູກນ້ອຍຄອນແຄນພີ່ນ້ອງເອີຍເນາະ ແພນໄລ່ໜີ ມາຊົນຢູ່ກະຕູບນ້ອຍໆ ພີ່ນ້ອງເອີຍເນາະ ຢູ່ຫຼັງບ້ານ ຂຶ້ນເຮືອນໃຫຍ່ຫຼັງໃຫຍ່ນຳນ້າສາວກໍບໍ່ໄດ້ ເພາະວ່າຮີດເພິ່ນຄອງເພິ່ນວ່າຊັ້ນພີ່ນ້ອງເອີຍເນາະ. ເອົາ ມື້ນີ້ກໍເລີຍພາທາງເຄີຍຫຼ້າເພິ່ນມາຢ້ຽມ ມາເບິ່ງ ໂດຍ ການເປັນຢູ່ຂອງນ້ອງເພິ່ນຕື່ມເນາະ ກັບນ້ອງເພັງບໍ່ພີ່ນ້ອງເອີຍ ເນາະ. ຊື່ນ້ອງເພັງ ຄອດລູກໃໝ່. ໄປພໍ້ເພິ່ນຢູ່ໃສລຸງມື້ວານນີ້? ນີ້ແຫຼະພີ່ນ້ອງເອີຍ ບ້ານດອນໜອງແດງເນາະ. ໂດຍ ໜອງແດງ ເມືອງເຊໂປນ ແຂວງສະຫວັນນະເຂດ. ກະບໍ່ໄດ້ຕັ້ງອົກຕັ້ງໃຈເຂົ້າມາຫາດອກເນາະ ແບບພົບດ້ວຍຄວາມບັງເອີນພີ່ນ້ອງເອີຍ. ອອກມາທາງເສັ້ນນີ້ແຫຼະ ມາແລ້ວເຫັນນ້ອງເພິ່ນອຸ້ມລູກ ໂດຍ ນັ່ງເມີລອຍຢູ່. ໂອ້ ຄິດບໍ່ຕົກກັບຊີວິດຕົວເອງນະ ຕາເບິ່ງເນາະ ຊິເອົາຈັ່ງໃດດີ ຜົວກໍບໍ່ເອົາພີ່ນ້ອງເອີຍ ລູກກໍນ້ອຍ ຈັກຊິຫາເງິນໃສ່ລ້ຽງລາວບາດນີ້ຊີ້ນະ ເນາະ. ຂຶ້ນເຮືອນໃຫຍ່ກໍບໍ່ໄດ້. ແມ່ນ ຂຶ້ນເຮືອນໃຫຍ່ກໍບໍ່ໄດ້ ໄດ້ເຮືອນນີ້ນະ ເຮືອນເປັນເຮືອນຂອງນ້າສາວລາວ. ໂອ້ ເຮືອນຫຼັງນີ້ເປັນເຮືອນນ້າສາວເພິ່ນ. ແມ່ນ ນ້ອງແມ່. ເນາະ ບໍ່ແມ່ນຜ້າໃບສີຟ້ານັ້ນບໍ່? ແມ່ນ ແມ່ນ ນັ້ນແຫຼະພີ່ນ້ອງເອີຍ. ໂອ້ ເນາະ ຝົນຕົກລິນແບບຊີ້ກໍເປັນຫ່ວງວ່າຈັ່ງໃດ ກໍເລີຍ ໂດຍ ເຂົ້າມາເບິ່ງກ່ອນເນາະ ເພິ່ນຊິຢູ່ກັນແນວໃດ ຢ້ານຝົນຮົ່ວຝົນລິນ ຝົນຕົກຫັ້ນນະເນາະ ກໍເລີຍພາປ້າລຸງເພິ່ນມາຢ້ຽມເບິ່ງອີກຮອບໜຶ່ງກັບນີ້ແຫຼະເນາະ. ໂດຍ ວ່າຈັ່ງກໍເງິນບໍ່ຫຼວງບໍ່ຫຼາຍປານໃດພີ່ນ້ອງເອີຍ ກໍ ໂດຍ ຊື້ເຂົ້າມາຊ່ອຍນ້ອງເພິ່ນ ພໍຊ່ອຍໄດ້ເດືອນສອງເດືອນກໍຍັງດີເນາະ. ໂດຍ ຊ່ອຍອີກແຮງໜຶ່ງ. ອ່ະ ແລ້ວເຂົ້າໄປເບິ່ງກັນ. ເປັນໃດທາງບ່າວບຸນ ໄປພົບພໍ້ນ້ອງເພິ່ນແລ້ວບໍ່? ພົບແລ້ວ. ເປັນຈັ່ງໃດ? ເຫັນແລ້ວກໍຫົດຫູ່ໃຈຫັ້ນແຫຼະພີ່ນ້ອງ. ຂ້ອຍກໍຈົນເວົ້າຫຍັງບໍ່ອອກ ບໍ່ໄດ້ຈັກຊິເວົ້າຄຳໃດກ່ອນ. ມັນແບບເນາະ. ເອີ ໃຜຊະຢູ່ໃນ ອາຈານລາວເພິ່ນບໍ່? ໄດ້ສົ່ງເຂົ້າກຸ່ມໝູ່ເພື່ອນພີ່ນ້ອງເອີຍ ທີມງານເນາະ ໃຫ້ມາຊ່ອຍກັນຫຼາຍຊ່ອງຫຼາຍທາງແດ່. ໂດຍ ເພາະວ່ານ້ອງເພິ່ນກໍລຳບາກແຫຼະເນາະ ຍາມຟ້າຍາມຝົນຊ້ຳພີ່ນ້ອງເອີຍ ຈັກຊິເຮັດແນວໃດເນາະ ຜົວກໍບໍ່ມາໃກ້ເລີຍ. ມາສົ່ງ ຂັບລົດມາສົ່ງແລ້ວກໍເມືອເນາະ ບໍ່ເອົາແລ້ວ ເວົ້າແບບງ່າຍໆດີເດ້ພີ່ນ້ອງເອີຍ. ຄົນທາງນີ້ເນາະ ຖ້າວ່າຊິເປັນທາງບ້ານເຮົາເນາະ ປຽບສົມມຸດທຽບວ່າຫັ້ນນະ ຖ້າທາງບ້ານເຮົານີ້ເປັນເຫດການແບບນີ້ຊິເປັນແນວໃດລູກ? ໂອ້ ບໍ່ໄດ້ເດ້ ບໍ່ໄດ້ແຫຼະ ມັນ ຕ້ອງໄດ້ເສຍເດ້ ມັນບໍ່ຈົບງ່າຍໆນະ. ມາກໍຕ້ອງ ຍັງມີລູກນ້ອຍຊ້ຳຕິ ມີ ຕ້ອງມີເວົ້າຂ້ອຍເວົ້າຄວາມກັນແຫຼະ ຂ້ອຍເວົ້າຄວາມກັນ. ທາງນີ້ຖືວ່າ ຫຍັງກໍຕ້ອງສືບຕາມຫານະ ປະໄປແລ້ວກໍແບບຄົນລະທາງເລີຍເນາະ. ມັນຄືວ່າຄົນເຮົາມີຄຸນຄ່າເກີນໄປຫັ້ນນະເນາະ. ໂດຍ ບໍ່ເອົາແລ້ວກໍມາສົ່ງໄວ້ນີ້ແຫຼະ ມັນກໍບໍ່ຄັກປານໃດ. ຝ່າຍຜູ້ຍິງກໍເຮັດຫຍັງບໍ່ໄດ້ອີກຕິ. ຕອນໄປກໍບໍ່ໄດ້ນັ້ນອີກເດ້ເນາະ ບໍ່ໄດ້ໄຫວ້ໄດ້ຂໍ ເອົາໄປຢູ່ນຳຊື່ໆນີ້. ເວົ້າງ່າຍໆກະ ມາກໍເອົາມາສົ່ງຊື່ໆນີ້ ມາສົ່ງຊື່ ແບບວ່າເນາະ ແບບວ່າງ່າຍໆກໍແບບສັດສາວາສິ່ງໄປລ້ຽງໄປຫຍັງຊື່ໆນີ້ນະ. ລ້ຽງບໍ່ໄດ້ແລ້ວກໍມາສົ່ງຊີ້ນະ. ໂດຍ ມັນໂດດ ໂອ້ ເນາະ ຈັ່ງແບບນີ້ເນາະ ຮີດເພິ່ນຄອງເພິ່ນຢູ່ດີ. ທີ່ທາງນີ້ສ່ວນຫຼາຍນີ້ ຜູ້ຍິງນີ້ຊິປຽບຫຼາຍເນາະ. ແມ່ນ ຜູ້ຊາຍນີ້ຄືວ່າ ເນາະ. ມັນຊິຄືອັນໃນຄລິບອ້າຍນະບໍ່ເນາະ ຄລິບອ້າຍຂີ້ຄ້ານນະເດ້ ກຳລັງດັງເປັນໄວຣັລຢູ່ໃນເຟສບຸກຫັ້ນນະ. ຄ້ານຢາກໄດ້ເມຍເພີ່ມບໍ່? ໂດຍ. ໂອ້ ອັນນັ້ນກໍຄັກໄດ໋ພີ່ນ້ອງເນາະ. ຢູ່ລາວເໜືອພຸ້ນ. ໂດຍ. ເອົາ ຈັກໜ້ອຍຊິພາປ້າລຸງ FC ເຂົ້າໄປຖາມໂອ້ລົມເພີ່ມຕື່ມອີກພີ່ນ້ອງເນາະ. ຍັງ ໂດຍ ມາມື້ນີ້ທາງບ່າວເຜິ້ງເຄີຍຫຼ້າກະມານຳລຸງເພິ່ນ ບໍ່ມີຫຍັງຕິດໄມ້ຕິດມືມາເລີຍພີ່ນ້ອງເນາະ. ໄປເບິ່ງຕື່ມອີກພີ່ນ້ອງເນາະ. ໃຫ້ລາວເນາະ ໄປເບິ່ງການເປັນຢູ່ຫັ້ນແຫຼະ. ໂດຍ ເນາະ ບ້ານນາບ້ານໃນພຸ້ນແຫຼະພີ່ນ້ອງເນາະ. ຮອດແລ້ວກາງຄືນມາຢູ່ປ່າຮົກຊ່ຳພີ່ນ້ອງເອີຍ. ທຳຝົນກໍມາແລ້ວນີ້ ເກືອດແປກແລ້ວ. ໂອ້ ເນາະ ເຮັດຈັ່ງໃດເດພີ່ນ້ອງເອີຍ ຂຶ້ນເຮືອນໃຫຍ່ກໍບໍ່ໄດ້ ຄ້າຍໆກັບນ້ອງອອນຕິ ນ້ອງອອນບ້ານ ເຮືອນແມ່ສາວລາວກໍຄືວ່າຫົກເຈັດຄົນແລ້ວນະ. ລາວເວົ້າຢູ່ຕອນນີ້ 10 ຄົນ. ເຮືອນຫຼັງດຽວນີ້ເນາະ ຂອງອັນວ່າລູກ ຫຼານຂອງລູກ ຜູ້ຊາຍຜູ້ດຽວເດ້ ມີແຕ່ຜົວລາວຜູ້ຊາຍ. ມີແຕ່ຜົວຂອງເອື້ອຍລາວ ນ້າສາວລາວ. ທີ່ເຫຼືອເປັນຜູ້ຍິງເບິດເລີຍ. ແລະລູກລາວນະ ສົງໄສລາວເສຍຮີດເນາະ ບໍ່ຈັກເນາະ. ລູກລາວນະເປັນແມ່ຮ້າງຄືກັນ. ລູກລາວກໍເປັນແມ່ຮ້າງຄືກັນ ເອົາລູກມາປະໃຫ້ລາວລ້ຽງ ດຽວນີ້ນະມີແຕ່ຫຼານກັບຫຼານ ເຕັມ ເຕັມຢູ່. ໂອ້ ໂຕນີ້ນີ້ເນາະ. ຖາມມື້ວານນີ້ພີ່ນ້ອງ ລາວວ່າ ລູກຂ້ອຍກໍເອົາປະຄືກັນ ເອົາມາຖິ້ມໄວ້ຄືກັນ ສອງຄົນ. ໂດຍ. ຫຼານນ້ອຍຜູ້ຍິງນຳຫັ້ນກະ ບາດນີ້ເປັນສູນຮັບລ້ຽງເດັກໂດຍປະນິຍາຍເລີຍບາດນີ້ເນາະ. ມີແຕ່ສ່ຳນັ້ນກະ ຄຳວ່າຊິໄດ້ຂຶ້ນຢູ່ເທິງເຮືອນເທິງຊານກະຕ້ອງໄດ້ເສຍຮີດແລ້ວລະວ່າ. ເສຍຮີດເພິ່ນກ່ອນເນາະ ຄືກັບສາວອອນຕອນນັ້ນນີ້ເນາະ ຕ້ອງໃຫ້ເສຍຮີດກ່ອນພີ່ນ້ອງ. ໄປຢູ່ກັບລູກກັບຜົວກ່ອນແບບນີ້ແຫຼະ ເປັນລູກສາມລູກສີ່. ໂດຍ. ບັດເປັນຫັ້ນເປັນນີ້ ຊິເມືອອາໄສເຮືອນພີ່ນ້ອງບໍ່ໄດ້ບາດ ເຈົ້າຍັງບໍ່ໄດ້ເສຍຮີດເດ້. ນີ້ຄືກັນ. ທາງເຮົາກໍຈົນໄດ້ຮຸບຫອບສອບສັງວານກັນໄປຕາດສະແລນພີ່ນ້ອງເນາະ ເພື່ອໄປເວົ້າຮີດເວົ້າຄອງນຳເພິ່ນ. ເວົ້າເພິ່ນບໍ່ໄດ້ ເພິ່ນເຄີຍນັບຖືກັນມາແບບນີ້ເນາະ. ລຸ້ນປູ່ສັງກະສາ ຍ່າສັງກະສີ ເພິ່ນກໍເປັນແບບນີ້ມາຕິ. ເອົາ ພີ່ນ້ອງເນາະ ອອກກໍຫຼາຍແຍກກັນຫ່າງ ຈັກໜ້ອຍທາງບ່າວເຜິ້ງເຄີຍຫຼ້າຊິພາເຂົ້າໄປໂອ້ລົມນຳນ້ອງເພິ່ນຕື່ມອີກພີ່ນ້ອງເນາະ. ເອົາ ພີ່ນ້ອງເນາະ ສະບາຍດີ. ໂດຍ ພີ່ນ້ອງເນາະ. ພີ່ນ້ອງ ມາແລ້ວພີ່ນ້ອງເນາະ ນີ້ຢູ່ໃຕ້ຕົ້ນໝາກລຳໄຍນ້ອຍ ຄອຍຜົວກັບມາ ວ່າຊັ້ນຊະເນາະ. ນ້ອງເພິ່ນກໍຄືຊິບໍ່ຢາກຖ້າຢາກຄອຍແລ້ວແຫຼະ ອຸ້ມລູກນ້ອຍອີກ 3 ເດືອນພີ່ນ້ອງ ທາງລຸງຈັນເພິ່ນວ່າ. ເອົ້າ ຊີວິດຄົນເຮົາເລືອກເກີດບໍ່ໄດ້ພີ່ນ້ອງເນາະ ນັບຈາກນີ້ໄປກໍມີແຕ່ໃຫ້ເພິ່ນເລືອກເສັ້ນທາງໃໝ່. ອ່ະ ກ່ອນອື່ນເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ທີ່ເປີດພາບມາກໍຢູ່ກັບຄອບຄົວໃຫຍ່ເລີຍພີ່ນ້ອງເນາະ ເປັນບ້ານໜອງແດງເດີພີ່ນ້ອງເດີເນາະ. ທາງບ່າວເຜິ້ງບໍ່ເຄີຍເຂົ້າໄປຈັກເທື່ອເນາະ ນີ້ວ່າມີບ້ານເຮືອນຈັກຫຼັງ ຈັກຫຼັງຄາເຮືອນເນາະ. ບ້ານຫຼັງນີ້ 10 ປາຍຄົນຢູ່ພີ່ນ້ອງເນາະ. ທາງອາຈານຍັງໂອ້ລົມເພີ່ມເຕີມຕື່ມອີກເນາະ ເພື່ອຊ່ອຍເຫຼືອນ້ອງຍັງເພິ່ນ ນ້ອງໄດ້ພີ່ນ້ອງເນາະ. ຈັກໜ້ອຍຈະເຂົ້າໄປທຳຄວາມຮູ້ຈັກກັບນ້ອງເພິ່ນຕື່ມອີກພີ່ນ້ອງເນາະ. ເນາະ ເອົ້າ ພີ່ນ້ອງເນາະ ມາຢູ່ກັບນ້ອງເພິ່ນພີ່ນ້ອງເນາະ. ສະບາຍດີເດີ ສະບາຍດີ ເຈົ້າ ເຈົ້າ ສະບາຍດີ. ໂອ້ ເອົາ ພີ່ນ້ອງເນາະ ມາຮອດຈອດເຖິງເນາະ ບ່ອນນ້ອງເພິ່ນຢູ່ເພິ່ນເຊົາແລ້ວເນາະ. ອັນນີ້ກໍເປັນຜ້າມຸ້ງ ຊື່ວ່າຈັ່ງໃດເຈົ້າ? ຊື່ເພັນ. ສາວເພັນ ອາຍຸຈັກປີແລ້ວເຈົ້າ? 19 ປີແລ້ວ. 19 ປີເນາະ. ທາງບ່າວມີຊື່ວ່າບ່າວເຜິ້ງເດີເນາະ. ເຄີຍເຫັນຢູ່ບໍ່? ບໍ່ເຄີຍເນາະ. ເປັນຈັ່ງໃດມາຈັ່ງໃດ ຄືວ່າໄດ້ມາຢູ່ທີ່ນີ້? ຜົວເຮົາປະ. ຜົວຈະປະ ຜົວປະ ພີ່ນ້ອງເນາະ. ພົບພໍ້ບ່ອຍພີ່ນ້ອງເນາະ ຢູ່ທາງເຂດເໜືອເນາະ ທາງເຊໂປນນີ້ເນາະ. ບໍ່ເຄີຍເຫັນຊຸມອ້າຍບໍ່? ບໍ່ເຄີຍ. ເອົ້າ ປົກກະຕິແຕ່ເກົ່າໄປຢູ່ນຳຜົວບ້ານໃດ? ບ້ານຫ້ວຍພົງ. ບ້ານຫ້ວຍພົງ. ໂດຍ. ທາງໃດເດ້ບາດນີ້ເນາະ? ໄປທາງໃດບ້ານຫ້ວຍພົງ? ໄປທາງເຊໂປນ. ເລີຍເຊໂປນໄປບໍ່ ຫຼືວ່າຍັງບໍ່ຮອດເຊໂປນ? ຍັງບໍ່ຮອດ. ຍັງບໍ່ຮອດເຊໂປນພີ່ນ້ອງເນາະ. ເອົາ ເຂົ້າມາມື້ນີ້ກໍມາສອບຖາມນ້ອງເພິ່ນ ພີ່ນ້ອງ ອາຍຸ 19 ປີ. ຊື່ນ້ອງຫຍັງເກາະ? ເພິ່ງລືມ ພີ່ນ້ອງເນາະ. ເພັນ. ສາວເພັນ ອາຍຸ 19 ປີ ພີ່ນ້ອງເນາະ. ທາງຜົວເຈົ້າມາສົ່ງໄດ້ຈັກມື້ແລ້ວນີ້? ໄດ້ເລີຍ ແປດມື້. ແປດມື້ ເຈັດມື້ ແປດມື້ ປະມານອາທິດໜຶ່ງ ພີ່ນ້ອງເນາະ. ໃຜມາເຮັດກະຕູບໃຫ້ເຊົາຢູ່ນີ້? ນ້າສາວ. ນ້າສາວເຮັດໃຫ້. ໂດຍ ນ້າສາວກໍສ່ຳພໍ່ແມ່. ນ້າສາວກໍສ່ຳພໍ່ແມ່. ໂດຍ ຕັ້ງແຕ່ນ້ອຍເລີຍ. ອໍ ຢູ່ນຳເພິ່ນຕັ້ງແຕ່ນ້ອຍ ແຕ່ວ່າແຍກໄປມີຄອບມີຄົວ. ເດ້ ລູກຜູ້ທີເທົ່າໃດແລ້ວນ້ອງ? ລູກເຈົ້າຄົນທີເທົ່າໃດແລ້ວ? ຄົນດຽວບໍ່? ໂດຍ ດຽວ. ຜູ້ຍິງຫຼືຜູ້ຊາຍບາດນີ້? ຜູ້ຍິງຊ້ຳ ພີ່ນ້ອງເນາະ. ຜົມດົກ ຜົມດຳ ໜ້າກໍຄືແມ່ຊ້ຳ. ຊື່ວ່າແນວໃດລູກເຈົ້າ? ຊື່ມິນຕາ. ນ້ອງມິນຕາ ພີ່ນ້ອງເນາະ. ເນາະ ຜົວເຈົ້າຄືວ່າເອົາມາສົ່ງ ເພິ່ນມີຜູ້ແສບຜູ້ສາວບໍ່ ຫຼືຈັ່ງໃດ? ມີ ເຂົາຕິດຢາ. ເຂົາຕິດຢາ. ໂດຍ. ໂອ້ ພີ່ນ້ອງເນາະ ເພິ່ນກໍຕົບຕີທຳຮ້າຍເຈົ້າຢູ່ບໍ່? ບໍ່. ໃຄຢູ່ ພີ່ນ້ອງເນາະ. ເຂົາບອກວ່າເຊົາຊະ ຕິດຢາຫາກະເຂົາບໍ່ເຊົາ ເຂົາເລີຍມາສົ່ງ. ອໍ ໃຫ້ຜົວເລີກຢາ ເພື່ອຢາກມີຊີວິດໃນຄອບຄົວທີ່ດີກວ່າເກົ່າ ພີ່ນ້ອງເນາະ. ແຕ່ທາງຜົວບໍ່ເອົາບາດນີ້ເນາະ ບອກຊື່ໆ ເລີຍ ເພິ່ນກໍມາສົ່ງບໍ່? ບອກຜົວວ່າຢາກໃຫ້ເລີກຢາ ແລ້ວມາສົ່ງເຈົ້າ. ເຂົາບອກແລ້ວ ເຊົາຊະ ຕິດຢາຫາ ເຈົ້າມີລູກມີເມຍແລ້ວ ເຂົາບອກວ່າ ເຂົາບໍ່ຟັງ ເອີ ເຂົາມາສົ່ງຂ້ອຍ. ບອກນີ້ເພິ່ນມາສົ່ງ ພີ່ນ້ອງເນາະ. ຄືວ່າພີ່ນ້ອງ ຍິງທຸກຄົນແຫຼະ ພີ່ນ້ອງເນາະ ເພດແມ່ເຮົານີ້ຄືເພິ່ນຢາກມີຊີວິດທີ່ດີເນາະ ຢາກມີຄອບມີຄົວຢູ່ແລ້ວ ພີ່ນ້ອງເນາະ. ການໃຊ້ຊີວິດຂອງເພິ່ນນີ້ກໍຊິລະອຽດກວ່າຜູ້ຊາຍວ່າຊັ້ນຊະເນາະ. ບັດກິນເຂົ້າກິນນ້ຳ ເພິ່ນມາກິນຢູ່ພີ້ບໍ່ ຫຼືວ່າຂຶ້ນໄປກິນຢູ່ເທິງເຮືອນໃຫຍ່? ແມ່ນ ຜິດຮີດ ຢ້ານຜິດຮີດນ້າສາວ ຂຶ້ນບໍ່ໄດ້. ຜິດຮີດນ້າສາວ. ຢູ່ເຮືອນນ້າສາວເຈົ້າຢູ່ຈັກຄົນອັນນີ້? ເຈັດຄົນ. ເຈັດຄົນ. ໂດຍ. ອໍ ລູກລາວກໍເມືອແມ່ຮ້າງ. ລູກລາວນີ້ກໍແມ່ຮ້າງ. ໂດຍ. ລູກລາວບໍ່ໄດ້ຢູ່ບໍ່? ເມື່ອກີ້ນີ້ລູກລາວໄປນຳນ້ອງມອງ. ໄປບ້ານດົງ. ເບິດນີ້ນີ້ບໍ່ມີ ໂອ້ ເບິດນີ້ມີແຕ່ເພິ່ນເອົາມາປະໄວ້ລ້ຽງຊື່ນີ້. ໂດຍ. ມີແຕ່ສ່ຳສູນລ້ຽງເດັກເລີຍເນາະ. ຖ້າບໍ່ເພິ່ງເຂົ້າມາມື້ນີ້ກໍບໍ່ມີຫຍັງມາຝາກມາຕ້ອນຊ້ຳ ພີ່ນ້ອງເນາະ ເຂົ້າມາກະທັນຫັນ. ເອົາ ອ້າຍຊ່ອຍເຈົ້າເດີ. ໂດຍ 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 ເກັບໄວ້ ເກັບໄວ້ເນາະ. ເບິ່ງຫົວລູກຖືກໄມ້ໄດ້ຫະ ແປດມື້ແລ້ວ ພີ່ນ້ອງເນາະ ເຂົ້າມາຢູ່ນີ້ເນາະ. ຍັງ ໂອ້ ໄປກິນໄປຢູ່ແນວໃດເດນີ້ເນາະ. ບັດອາບນ້ຳອາບໃນໃຫ້ລູກເຈົ້າເດຊະ ອາບນ້ຳໃຫ້ຊະ. ເປີດໄດໃຊ້ບໍ່ ຫຼືວ່ານ້ຳຫ້ວຍ? ນ້ຳຕໍ່ແຕ່ພູ. ໂອ້ ນ້ຳຕໍ່ແຕ່ພູ ຍັງໄຄຢູ່ ພີ່ນ້ອງເນາະ ຍັງເປັນນ້ຳທີ່ລົງມາຈາກພູ ຢ້ານວ່າອາບນ້ຳຫ້ວຍນະ ເປັນຕຸ່ມເປັນຄັນໄດ໋ ພີ່ນ້ອງເນາະ. ເອົາ ມື້ວານນີ້ທາງມີຜູ້ຊາຍຜູ້ໜຶ່ງວ່າເຂົ້າມາຫາ ໄປພໍ້ເພິ່ນໄດ້ໃສ? ມັນພໍ້. ເພິ່ນພໍ້ ພີ່ນ້ອງເນາະ. ຕ້ອງກາບຂໍໂທດຂໍອະໄພເທື່ອໜຶ່ງ ພີ່ນ້ອງເນາະ ຄຳວ່າມັນນີ້ຄືວ່າ ເປັນຄົນທາງນີ້ເພິ່ນຊິໃຊ້ກັນເດີ ພີ່ນ້ອງເດີເນາະ. ໃຊ້ເບິ່ງ ຂໍອະນຸຍາດເບິ່ງຂ້າງໃນແດ່ເດີ. ຢູ່ສອງຄົນກັບລູກສາວ. ອັນນີ້ກໍຜ້າກໍໃໝ່ພີ່ນ້ອງເນາະ. ບາດນີ້ສົມມຸດວ່າຢາກຂຶ້ນໄປຢູ່ນຳນ້າສາວ ເຈົ້າຊິຕ້ອງເຮັດແນວໃດນີ້? ຕ້ອງເສຍຮີດບໍ່? ໂດຍ ຕ້ອງເສຍຮີດແຫຼະ ເພິ່ນເຮັດຢູ່ນຳລາວ. ມີຫຍັງແດ່ນ້ອງ ເສຍຮີດ ແລ້ວຊິໄດ້ຂຶ້ນໄປຢູ່ນະ? ໄດ້ໝູໂຕໜຶ່ງ ໄດ້ໄກ່ສອງໂຕ. ໝູໂຕໜຶ່ງ ໄກ່ສອງໂຕ. ໂດຍ. ບໍ່ມີເງິນຈັກກີບຕິດຖົງເລີຍ ຊິເອົາໃສມາເສຍຮີດເນາະ. ຈັ່ງຊີ້ພີ່ນ້ອງເນາະ ໄກ່ກັບໝູເປັນຮີດທາງບ້ານເພິ່ນ ເສຍຮີດ. ຍາມກາງຄ່ຳກາງຄືນ ຟ້າລົມຝົນຕົກ ຍາມນີ້ຍາມຝົນ ນ້ຳຝົນບໍ່ຮົ່ວໃສ່ເຈົ້າບໍ່ເນາະ? ຮົ່ວຢູ່. ຝົນແຮງຂ້ອຍນອນບໍ່ໄດ້ ປຽກເບິດ. ຝົນແຮງນອນບໍ່ໄດ້ ປຽກເບິດ. ໂດຍ. ບັດລູກເດ້ຊັ້ນ? ຂ້ອຍອຸ້ມ ອຸ້ມຕະຫຼອດ. ອຸ້ມເອົາຕະຫຼອດ. ໂດຍ. ເພິ່ນບໍ່ໄຫ້ບໍ່ຍາມກາງຄືນນີ້? ບໍ່ ກາງຄືນເພິ່ນບໍ່ໄດ້ໄຫ້. ໂອ້ ກາງຄືນລູກກໍບໍ່ໄດ້ໄຫ້. ໂດຍ. ໃຄຢູ່ພີ່ນ້ອງ ໜ້າເພິ່ນຄືແມ່ນີ້ເດ້ພີ່ນ້ອງເນາະ. ເຈົ້າອອກໄປຢູ່ນຳຜົວເຈົ້າໄດ້ຈັກປີເນາະ? ໄດ້ປີໜຶ່ງ. ໄດ້ປີໜຶ່ງ. ໂດຍ. ປີໜຶ່ງ. ຜູ້ນີ້ໄດ້ຈັກເດືອນແລ້ວນີ້? ສາມ 2 ເດືອນ. 2 ເດືອນ. ອຶບ ອຶບ ອໍ ໂຕບໍ່ໄຫ້ບໍ່ຮ້ອງພີ່ນ້ອງເອີຍເນາະ. ຮູ້ຢູ່ເນາະ ຍາມກາງວຽງກາງເວັນກະໃຄແດ່ ຍັງມີຕົ້ນໝາກລຳໄຍພີ່ນ້ອງເນາະ ພໍໄດ້ສົ້ນຮົ່ມສົ້ນເງົາ. ຖ້າວ່າບໍ່ມີຮົ່ມໝາກລຳໄຍນີ້ ໄປຢູ່ໃນໃນຢູ່ບໍ່ໄດ້ດອກນີ້ເນາະ. ກິນເຂົ້າແລ້ວບໍ່ເຈົ້າມື້ນີ້? ຍັງບໍ່ທັນກິນ ບໍ່ມີອາຫານກິນ. ຍັງບໍ່ທັນໄດ້ກິນຊ້ຳ. ໂດຍ. ພີ່ນ້ອງເນາະ ເອົາ ກະກ່ອນຊິເບິ່ງແຍງລູກ ກໍຕ້ອງເບິ່ງແຍງເຈົ້າຂອງກ່ອນເນາະ. ຍັງຄິດວ່າຊິໄດ້ກັບໄປຫາຢູ່ນຳຜົວອີກບໍ່ເຈົ້າ? ບໍ່. ຖ້າວ່າເພິ່ນມາເອົານີ້ຊິໄປບໍ່? ບໍ່ ເຮົາບໍ່ໄດ້ກັບ. ບໍ່ກັບເລີຍ. ໂດຍ. ຄັນວ່າເລີກ ຖືກເລີກຢາໄດ້ແລ້ວ ຈັ່ງວ່າກັນໃໝ່ບໍ່ ຫຼືແນວໃດ? ເລີກຢາໄດ້ຕາມເຂົາຫັ້ນແຫຼະ. ແຕ່ວ່າເລີກຢາໄດ້ຈັ່ງຊິເບິ່ງໃໝ່ອີກເທື່ອໜຶ່ງເນາະ. ໂດຍ. ເນາະ ອາຍຸ 19 ປີ ຜົວປະມາສົ່ງຢູ່ເຮືອນພີ່ນ້ອງເນາະ. ເອົາເນາະ ຊຸມອ້າຍເຂົ້າມານີ້ກະເຂົ້າມາຖ່າຍທຳໃຫ້ປ້າລຸງເພິ່ນເບິ່ງເນາະ ເພື່ອເພິ່ນຢາກຊົດຢາກຊ່ວຍເຈົ້າໃນຮູບແບບໃດກໍສຸດແລ້ວແຕ່ທາງຜູ້ໃຫຍ່ເພິ່ນເດີນ້ອງເດີເນາະ. ທາງຊຸມອ້າຍກໍໄດ້ແຕ່ຊົດຊ່ວຍເຫຼືອເບື້ອງຕົ້ນເນາະ. ເອົາ ເປັນຫ່ວງເປັນໃຍຄືເກົ່າພີ່ນ້ອງເນາະ. ຈື່ອ້າຍຢູ່ບໍ່ບາດ? ອ້າຍຊື່ວ່າບ່າວເຜິ້ງເດີເນາະ. ເຫັນເຈົ້າມາມື້ໜ້າມື້ໃນກໍຕົກໃຈໄດ໋ເນາະ. ເອົາ ຊັ້ນທາງບ່າວເຜິ້ງຂໍໂຕລ່ຳລາກ່ອນເດີນ້ອງເດີເນາະ. ສະບາຍດີຈ້າເນາະ. ເອົາ ພີ່ນ້ອງເນາະ ເບິ່ງທາງບ່າວເຜິ້ງຊິພາເລາະເບິ່ງທາງລອບໆບ້ານ ບ່ອນເພິ່ນຢູ່ພີ່ນ້ອງເນາະ. ທາງນ້າສາວເພິ່ນເຮັດໄຮ່ແໜ້ນໜາຢູ່ພີ່ນ້ອງເນາະ ແຕ່ກະຍັງບໍ່ໄວ້ວາງໃຈປານໃດເນາະ ເພາະວ່າຍາມຟ້າຍາມຝົນເດ້ພີ່ນ້ອງເນາະ. ອັນນີ້ກໍສົງໄສເພິ່ນຖາງອອກ ຖາງໃຫ້ມັນເປົ່າມັນແປນ ແລ້ວເພື່ອຊິຢູ່ໄດ້ນີ້ພີ່ນ້ອງ ຫາກະຖາງໃໝ່ໆ. ເອົ້າເນາະ ກໍປະມານນີ້ພີ່ນ້ອງເນາະ ບ່ອນນ້ອງເພິ່ນພັກເພິ່ນເຊົາ ຊິເປັນຈັ່ງຊີ້ພີ່ນ້ອງເນາະ ເພາະວ່າທາງອັນນີ້ ທາງເຂດເຊໂປນນີ້ພີ່ນ້ອງເນາະ ຖ້າວ່າຜົວໄລ່ໜີ ພີ້ທາງນ້າສາວເພິ່ນພີ່ນ້ອງເນາະ ມາທຳຄວາມຮູ້ຈັກກັບນ້າສາວເພິ່ນອີກຈັກໜ່ອຍ. ສະບາຍດີເດີ. ໂດຍ ສະບາຍດີເອື້ອຍ ສະບາຍດີ. ອໍ ໂຕເບິດນີ້ນີ້ ຫຼານເບິດເລີຍ. ອັນນີ້ກໍແມ່ນບໍ່? ໂດຍ. ໂອ້ ລູກເຈົ້າໄດ້ໃສລະສາວ ຈັກຄົນເອື້ອຍ? ລູກຫົກຄົນ. ລູກຫົກຄົນ. ໂດຍ. ໂອ້ ທາງຂ້ອຍມີຊື່ບ່າວເຜິ້ງເດີ. ໂດຍ. ທາງເອື້ອຍມີຊື່ວ່າແນວໃດເນາະ? ຈິດ. ເອື້ອຍຈິດ. ໂດຍ. ອາຍຸຈັກປີລະເອື້ອຍ? ໄດ້ 40. ໄດ້ລະ 40 ປີເນາະ. ໂດຍ. ລູກເຈົ້າຈັກຄົນນະນີ້? ຫົກຄົນ. ລູກຫົກ ທີ່ເຫຼືອຫຼານໝົດເລີຍ. ໂດຍ. ຜົວເຈົ້າໄປໃສຊັ້ນ? ເຈັບຫົວນອນ. ໂອ້ ເພິ່ນບໍ່ສະບາຍຢູ່ເທິງເຮືອນ. ໂດຍ. ເນາະ ເຂົາອັນຊຸມນ້ອງເຂົ້າມາຈັ່ງຊີ້ນີ້ ບໍ່ຕ້ອງຕົກໃຈເດີ. ໂດຍ. ເຂົ້າມາພາປ້າລຸງ FC ເພິ່ນເຂົ້າມາເບິ່ງຄວາມເປັນຢູ່ຂອງນ້ອງເພິ່ນເນາະ ມາເບິ່ງຄວາມເປັນຢູ່ຂອງນ້ອງເພັງເພິ່ນພີ່ນ້ອງເນາະ ແລະ ປະມານນີ້ພີ່ນ້ອງເນາະ. ທາງລຸງກໍຊິເຂົ້າໄປ ອັນນີ້ຊ່ວຍເຫຼືອເບື້ອງຕົ້ນ ເພິ່ນເຂົ້າຊີຣີແລັກ ເພິ່ນພາເຂົ້າມາເນາະ. ເອົາ ບາດນີ້ສົມມຸດວ່າຢາກໃຫ້ນ້ອງເພິ່ນຂຶ້ນໄປຢູ່ເທິງເຮືອນ ຕ້ອງເສຍຮີດບໍ່? ໂດຍ. ເງິນທົບໄດ້ຍັງບໍ່ມີ ແມ່ກໍຂຶ້ນແລ້ວ. ຖ້າວ່າມີກໍໃຫ້ຂຶ້ນໄປຢູ່ເນາະ. ໂດຍ. ເພາະວ່າເພິ່ນຢູ່ກັບເຈົ້າມາແຕ່ນ້ອຍບໍ່? ເພິ່ນອອກໄປຢູ່ນຳຜົວເພິ່ນ. ຢູ່ນຳພໍ່. ໂດຍ. ໂດຍ ໂດຍ ພີ່ນ້ອງເນາະ ບັດນີ້ແຫຼະ ຫຼານຫຼາຍຈັ່ງຊີ້ເດ້ ເວລາຫາຢູ່ຫາກິນ ໄປຫາພາກັນຢູ່ກັນກິນແນວໃດ? ຫາຮັບຈ້າງໝູ່ນັ້ນແຫຼະລູກເອີຍ. ເສຍຫຍ້າເສຍມັນ ເສຍຫຍ້າເສຍມັນຕົ້ນເນາະ ມື້ລະ 40-50 ມື້ລະແສນກໍວ່າກັນໄປເນາະ. ເອົາ ອັນນີ້ກໍມີແຕ່ທີມງານຂອງນ້ອງເພິ່ນນັ້ນແຫຼະເດີ ບໍ່ຕ້ອງຕົກໃຈ. ມື້ນີ້ພາກັນກິນເຂົ້າກິນນ້ຳກັບຫຍັງນີ້ ລູກຫຼານຫຼາຍປານນີ້ນີ້? ຫາກິນຜັກຫຍ້າ ຫາກິນຜັກຫຍ້າ. ໜໍ່ໄມ້ນັ້ນນີ້ນະ. ເຮັດໄຮ່ຢູ່ບໍ່? ເຈົ້າເຮັດໄຮ່ຢູ່ບໍ່? ເຮັດໄຮ່. ຄັນລູກຫຼານຫຼາຍຊິກໍພາກັນໄປສັກເຂົ້າ ກໍຄືຊິແລ້ວໄວຢູ່ເນາະ. ປີໜຶ່ງຈັກກະສອບເອີຍ? ປີກໍບໍ່ຮອດ 10 ກະສອບ ຄຳໄດ້ກໍແປດເກົ້າສ່ຳນີ້ແຫຼະ. ໂອ້ ແປດເກົ້າກະສອບ. ເຂົາວ່າ ດິນບໍ່ງາມ. ໂດຍ ປູກມັນຢູ່ບໍ່? ມັນ ມັນກໍປູກຢູ່ເນາະ. ມັນໄດ້ຫຼາຍເວີຍປີນີ້. ໄດ້ຫຼາຍນະ ມີດິນ ຫາມາຢູ່ໃໝ່ ຫາມາຢູ່ໃໝ່ຄືກັນ. ໄດ້ 10 ປີນີ້. ໂອ້ 10 ປີນີ້ ກໍຄືວ່າດິນແຖວໃກ້ໆນີ້ເພິ່ນກໍຈັບຈອງໝົດແລ້ວເນາະ. ດິນໄກໝົດ. ປູກເຂົ້າກໍໄດ້ປີລະ 10 ສອບເນາະ ຄັນວ່າຫຼາຍແດ່ກໍໄດ້ ແຕ່ວ່າໄດ້ໜ້ອຍກໍປະມານແປດເກົ້າສອບ. ກິນກຸ້ມປີບໍ່? ບໍ່ກຸ້ມແມ່ນເນາະ. ໂດຍ ໂດຍ ບັດນີ້ສົມມຸດວ່າເຂົ້າເບິດ ຕອນທີ່ເຮົາເຮັດແລ້ວ ເຮົາຊິໄປຮັບຈ້າງເພິ່ນຊື້ເຂົ້າໂລບໍ່ບັດນີ້? ໂດຍ ໂດຍ ພີ່ນ້ອງເນາະ. ເອົາ ກໍປະມານນີ້ພີ່ນ້ອງເນາະ. ເອົາ ຂອບບຸນຂອບຄຸນເອື້ອຍຫຼາຍໆເດີ. ໂດຍ ໂດຍເນາະ. ໄປພີ່ນ້ອງເນາະ ເອົາ ບໍ່ເພິ່ນກໍສອບຖາມເອື້ອຍເພິ່ນຄ່າວໆ ປະມານນີ້ພີ່ນ້ອງເນາະ. ສຳລັບຄລິບນີ້ທາງບໍ່ເພິ່ນກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ເອົາ ຖ້າວ່າຜູ້ໃຫຍ່ໃຈດີເນາະ ຢາກຊົດຢາກຊ່ອຍນ້ອງເພິ່ນໃນຮູບແບບໃດກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ເອົາ ທາງທີມງານເຮົາຍິນດີເບິດທຸກຄົນເນາະ ບໍ່ວ່າຊິຊ່ອງທາງໃດ. ສຳລັບຄລິບນີ້ທາງບໍ່ເພິ່ນຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.